ເອົາ ສະບາຍດີພີ່ນ້ອງທຸກຄົນເນາະ, ມື້ນີ້ບ່າວປັນກະຊິມາຣີວິວອັນນ່າໜອງສີພາປາໃນວັນທິດ ວັນທີ 16 ນີ້ພີ່ນ້ອງເອີຍເນາະ ມາໃຫ້ເບິ່ງ. ອັນນີ້ເປັນໜອງລວມເດີພີ່ນ້ອງເດີ ໜອງລວມ. ອັນນີ້ເປັນສາຍໜອງຮີເນາະ ທີ່ເຮົາໄດ້ຈົກເປັນໜອງເນາະ ເປັນໜອງສະ ເພາະວ່າປານີ້ຫຼາຍພີ່ນ້ອງເອີຍເນາະ, ໃຜຢາກມາກະມາໄດ້ເດີເນາະ ເພາະວ່າບໍ່ໄດ້ເກືອດຫ້າມເນາະ ບໍ່ໄດ້ຈຳກັດ. ພາປາວັນທີ 16 ເດີ ວັນທິດຊິມານີ້ເນາະ ວັນທີ 16 ເດືອນ 3 ຜູ້ໃດສົນໃຈກະມາເລີຍ. ແຫດ່າງໜຶ່ງ 50 ພັນພີ່ນ້ອງເອີຍ, ສະດຸ້ງດ່າງໜຶ່ງ 30 ພັນ. ປານີ້ຫຼາຍພີ່ນ້ອງ ປານີ້ຫຼາຍແນ່ນອນ ບໍ່ຜິດຫວັງພີ່ນ້ອງເອີຍ ຄັນມາເນາະ, ເພາະວ່າປານີ້ເປັນປາທຳມະຊາດປະສົມກັບປາປ່ອຍ. ປາໂຕທີ່ໃຫຍ່ສຸດກະລະດັບ 7-8 ໂລພີ່ນ້ອງເອີຍ. ປາຄໍ່ນີ້ກະຊິລະດັບໂລປາຍກະມີ 2 ໂລກະມີ. ຖືວ່າ 3 ປີແລ້ວເຮົາບໍ່ໄດ້ຜ່າພີ່ນ້ອງເນາະ, ເຮົາລ້ຽງມານີ້ 3 ປີແລ້ວ ປ່ອຍມາເນາະ. ເປັນປາປະສົມພີ່ນ້ອງເອີຍ ທັງປາປ່ອຍແລ້ວກະປາທຳມະຊາດ ຫຼາຍພີ່ນ້ອງເນາະ. ໜອງນີ້ກະຊິມີຄວາມຍາວຢູ່ປະມານມົງ 400 ແມັດພຸ້ນເດ້ພີ່ນ້ອງ, ບໍ່ແມ່ນໃກ້ໆໃດ 400 ແມັດເນາະ. ທາງເທິງພຸ້ນກະຊິມີອີກຂັ້ນຕອນໜຶ່ງ ກາຍຄັນຄູພຸ້ນໄປເນາະ ຊິປະມານມົງ 200 ແມັດ ຄັນທາງເທິງພຸ້ນ. ທາງລຸ່ມນີ້ກະຊິປະມານອີກ 400 ແມັດ, ຄັນລວມໆແລ້ວກະຊິລະດັບ 500 ແມັດ ບໍ່ຫຼຸດແຫຼະພີ່ນ້ອງເອີຍ 500 ແມັດເນາະ ຄວາມຍາວຂອງໜອງນີ້. ຄວາມເລິກນີ້ກະຊິປະມານມົງ 2 ແມັດປາຍພີ່ນ້ອງ 2 ແມັດ 40 2 ແມັດ 50 ຊິປະມານນີ້ ບໍ່ໄດ້ເລິກປານໃດເນາະ. ປານີ້ຫຼາຍພີ່ນ້ອງເອີຍ, ຄັນມານີ້ບໍ່ຜິດຫວັງແນ່ນອນພີ່ນ້ອງເນາະ. ມາເບິ່ງນຳກັນເດີພີ່ນ້ອງເດີ, ຄັນໃຜມາກະມາຊື້ປີ້ຢູ່ບ້ານເຮົາກະໄດ້ ເພາະວ່າປີ້ໜຶ່ງ 50 ພັນເນາະ, ບໍ່ໄດ້ກຳນົດວ່າບ້ານນັ້ນບ້ານນີ້ ມາໄດ້ເບິດທຸກຄົນເລີຍພີ່ນ້ອງເນາະ. ເອົາ ຂໍຂອບໃຈພີ່ນ້ອງເອີຍ. ວັນທິດເດີ ຢ່າລືມວັນທິດ ວັນທີ 16 ເດືອນ 3 ວັນທິດ. ພຸ້ນນະ ປາພີ່ນ້ອງ ພຸ້ນນະ ເບິ່ງບ່ອນໂຕບັກໃຫຍ່ພຸ້ນນະ. ໂອ້ໂຕ ພຸ້ນນະ ປານີ້ລະດັບ 7-8 ໂລກະມີພີ່ນ້ອງເອີຍເນາະ. ເອົາ ໃຜສົນໃຈມາເດີ ອັນຊິຣີວິວໃຫ້ເບິ່ງນີ້ເນາະ. ປາຫຼາຍພີ່ນ້ອງເອີຍ ບໍ່ຜິດຫວັງດອກ ຜູ້ໃດມາກະໄດ້ ຄຸ້ມຄ່າຢູ່ ປີ້ໜຶ່ງ 50 ພັນເນາະ. ຜູ້ໃດຢາກມາກະ